ປີດພາບມາທີ່ບ່າວຝົນເນາະ ພີ່ນ້ອງ. ຕອນນີ້ບ່າວຝົນກໍຢູ່ທີ່ບ້ານອາລິງ ເມືອງທ່າແຕງ ແຂວງເຊກອງເນາະ ຫຼືວ່າບ້ານຂອງນ້ອງເດີມ. ຕອນນີ້ບ່າວຝົນກໍໄດ້ເດີນທາງມາຜູ້ດຽວນະພີ່ນ້ອງ ຊິມາຫາທາງນ້ອງເດີມ ແລ້ວກໍຊິມາກະກຽມ ຊິມາເບິ່ງສະຖານທີ່ເນາະ ເພາະວ່າທາງອ້າຍນົງເພິ່ນກໍໄດ້ແຈ້ງມາແລ້ວ ປະມານຕອນແລງພຸ້ນແຫຼະ ເພິ່ນຊິມາສົ່ງຊາຍ ແລ້ວກໍປູນເຫຼັກປະມານນີ້ແຫຼະ. ບ່າວຝົນກໍເລີຍໄດ້ມາສຳຫຼວດສະຖານທີ່ກ່ອນ ແຕ່ກໍບ່າວຝົນກໍບໍ່ຮູ້ວ່າເພິ່ນຊິເອົາລົງບ່ອນໃດເນາະ. ເອົາ ກ່ອນອື່ນໝົດ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ວ່າຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ຄືເກົ່າຄືເດີມພີ່ນ້ອງ. ຫຼັງຈາກທີ່ວ່າທາງທີມງານເຮົາໄດ້ຮື້ບ້ານນ້ອງເດີມ ແລ້ວກະທາງຊ່າງແດງເພິ່ນກະຊິດຳເນີນເຮັດເຮືອນຄົວ ເຮັດເຮືອນໃໝ່ໃຫ້ນ້ອງເດີມເນາະພີ່ນ້ອງ. ບ່າວຝົນກະຍິນດີນຳນ້ອງເພິ່ນ ເພາະນ້ອງກະຊິໄດ້ເຮືອນຄົວໃໝ່ລະ. ຖືວ່າປັດຈຸບັນນີ້ທາງທີມງານເຮົາ ແລ້ວກະແມ່ໆ ແລ້ວກະທາງຊ່າງແດງເພິ່ນກະໄດ້ດຳເນີນທີ່ຈະເລີ່ມຈະສ້າງບ້ານ ຫຼືວ່າເຮືອນຄົວໃຫ້ນ້ອງເດີມເນາະພີ່ນ້ອງ. ບໍ່ຫຼາຍຍາກເນາະພີ່ນ້ອງ ບ່າວຝົນກະຊິເຂົ້າໄປຫາທາງນ້ອງເດີມ ບໍ່ຮູ້ວ່າເພິ່ນເຮັດຫຍັງ ບໍ່ມີຫຍັງໄປຝາກໄປຕ້ອນໃຫ້ນ້ອງເພິ່ນ. ຊື້ນົມແລັກຕາຊອຍແພັກໜຶ່ງ. ເອົາ ໂອເຄພີ່ນ້ອງ ມີແຕ່ວ່າໄປເບິ່ງໄປຊົມນຳກັນເນາະ ວ່ານ້ອງເດີມກັບນ້ອງເດັ່ນເພິ່ນເຮັດຫຍັງຕອນນີ້. ເຮັດຫຍັງ? ສະບາຍດີນ້ອງເດີມ. ແມ່ນ ໂດຍ ສະບາຍດີເດີອ້າຍຝົນ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກໆທ່ານ. ສະບາຍດີ FC ຝັ່ງໄທຝັ່ງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດສູ່ຄູ່ສູ່ຄົນເດີ. ສະບາຍດີ. ເດີ ເອົາໄວ້ກິນ. ຂອບໃຈຫຼາຍໆເດີ. ບໍ່ມີຫຍັງ. ພໍ່ເຖົ້າ ສະບາຍດີພໍ່ເຖົ້າ. ແຕກເລີຍ. ພໍ່ເຖົ້ານ້ອງເດີມບໍ່ນີ້? ໂດຍ. ເຮຍ ມັນກໍໄປ. ຢ່າບີບຕິ ມັນຈັ່ງບໍ່ເຮຍພໍ່ເຖົ້າ. ເຮັດຫຍັງນີ້? ອັນນັ້ນ ເບິ່ງໄປ ເສັ້ນຕົວໃດດີຕົວນັ້ນ. ເອົາໄວ້ມ້ຽນ. ເອົາໄວ້ມ້ຽນ ແລ້ວຊິເຮັດຫຍັງບັດນີ້? ອີຫຍັງເຮົາຢາກເຮັດ. ໄປ ພາໄປເບິ່ງໄມ້ພຸ້ນໄປ. ໂດຍ. ສະບາຍດີເດີນ້ອງເດັ່ນເດີ. ໂດຍ ສະບາຍ. ດຸເນາະນ້ອງເດັ່ນ ຊິແມ່ນແຕ່ເຊົ້າແລ້ວລູກເຮັດອັນນີ້. ຮຽບຮ້ອຍພີ່ນ້ອງເທີ. ໄມ້ອັນນີ້ ເຮັດຈັ່ງໃດໄມ້ອັນນີ້? ປະ ປະ. ໂດຍ ປະໄວ້. ສົມມຸດວ່າ ສົມມຸດວ່າເດີ. ໂດຍ. ຕາມຄວາມຄິດເນາະ ບ່າວຝົນເນາະ ສົມມຸດວ່າເອົາໄມ້ຈຳນວນທີ່ວ່າເຮົາໃຊ້ໄດ້ຫັ້ນນະ ຍັງໃຊ້ໄດ້ອັນນີ້ ເອົາໄປໃຫ້ພໍ່ເຖົ້າ ບາງເທື່ອເພິ່ນຊິເຮັດເຮືອນ. ໄດ້ຄືກັນ. ໄດ້ບໍ່? ມີແຕ່ວ່າມັດມ້ຽນກັບບ່ອນນີ້ແຫຼະເນາະ ບໍ່ຈັກຊິປະຢູ່ໃສ. ບາງເທື່ອບ່ອນພຸ້ນກໍປະຍາກນີ້ ປະຢູ່ນີ້ແຫຼະ ເພາະວ່າທາງຊ່າງເພິ່ນເຮັດເຮືອນຢູ່ນີ້ເນາະ. ໂດຍ. ຊ່າງແດງ. ຖືວ່າໄມ້ໂຕນີ້ຍັງດີຢູ່ ໄມ້ອັນນີ້ດີຢູ່ ງາມ. ຍັງງາມ ຍັງດີ ຖືວ່າປະໃຫ້ພໍ່ເຖົ້າເນາະ. ໂດຍ. ໄດ້ຢູ່ຕິ? ໄດ້. ສົມມຸດວ່າພໍ່ເຖົ້າເພິ່ນຢາກເຮັດ ຫຼືວ່າຢາກສ້າງເຮືອນ ເຮັດເຮືອນໃໝ່ ກໍນີ້ແຫຼະ ເອົາໄມ້ຈຳພວກນີ້ເນາະ ໄປຕໍ່ເຕີມໃຫ້ເພິ່ນ. ກະວ່າມັນພໍກໍເອົາອັນນີ້ ແລ້ວກໍຊື້ໃໝ່. ສັງກະສີເດ້ ສັງກະສີອັນນີ້ໜ້າຈະໃຊ້ບໍ່ໄດ້ແລ້ວເນາະ. ໃຊ້ບໍ່ໄດ້. ເອົາເຮັດຄໍໄກ່ກໍໄດ້ ສັງກະສີອັນນີ້. ໂດຍ. ແຕ່ວ່າໄມ້ໂຕໃດໄດ້ ອັນບໍ່ຕ້ອງໃຫ້ຜູ້ອື່ນເດີ ເຫັນບໍ່? ໂດຍ. ເອົາໄວ້ໃຫ້ພໍ່ເຖົ້າ ຫຼືວ່າວ່າທີ່ເຈົ້າບ່າວ ວ່າທີ່ ຫຼືວ່າທີ່ຮັກຂອງແມ່ເພັນ. ໂດຍ. ພໍ່ເຖົ້າທອງສອນ. ຢ້ານ FC ຫຼາຍໆຄົນຈະງົງ ເຫັນຜູ້ເຖົ້າຜູ້ໃດເດ້ ບ່າວຝົນໝາຍເຖິງຜູ້ໃດເດ້. ພໍ່ເຖົ້າທອງສອນເນາະ ວ່າທີ່ເຈົ້າບ່າວຂອງແມ່ເພັນ. ຜູ້ທີ່ວ່າບ່າວຝົນເຄີຍໄດ້ໄປຫາ ແລ້ວກໍໄປເອົາເຄື່ອງໄປມອບເພິ່ນ. ອັນນີ້ຈະເປັນສັງກະສີ ແຕ່ມັນບໍ່ໄດ້ແລ້ວສັງກະສີອັນນີ້ ບໍ່ໄດ້ດອກເນາະ ເດີມເນາະ. ບໍ່ໄດ້. ມີແຕ່ວ່າ ເພາະວ່າມັນກໍຢູ່ ເອົາໄວ້ອັນນີ້ ເຮັດລ້ອມອັນນີ້ ເຮັດຄອກກໍຄອກໄກ່ຢູ່ຫັ້ນລະ ສັງກະສີອັນນີ້. ກິນເຂົ້າກິນນ້ຳແລ້ວບໍ່ນ້ອງ? ກິນແລ້ວ. ໄດ້ຫຍັງກິນ? ສົ້ມໝາກແຕງ. ກິນສອງຄົນ? ສາມ. ກັບໃຜ? ຫຼານ. ຫຼານ? ໂດຍ. ຫຼານຜູ້ໃດ? ຫຼານ ຢູ່ທາງວາຍ? ບໍ່ ຫຼານຢູ່ບ້ານ. ຫຼານຢູ່ນີ້ບໍ່? ໂດຍ. ຜູ້ໃດຫັ້ນ ພໍ່ເຖົ້ານ້ອງເດີມບໍ່? ໂດຍ. ລາວພັກຢູ່ໃສ? ພັກຢູ່ເຮືອນພີ່ສາວ. ໂອ້ ຄິດວ່າອ້າຍນົງມາ ຈັກໜ້ອຍອ້າຍນົງຊິມາເຂົ້າມາຢູ່ ບາງເທື່ອເພິ່ນຊິມາສົ່ງເຫຼັກສົ່ງຫຍັງ. ໂດຍ ໂດຍ. ທາງນ້ອງເດັ່ນກໍ ມານະໂຕະໄປຢືນຢູ່ຫັ້ນ ຖ່າຍເລີຍນ້ອງເດັ່ນມາ. ໂອເຄພີ່ນ້ອງ ມີແຕ່ວ່າທາງບ່າວຝົນຊິມອບໝາຍເປັນມືກ້ອງໃຫ້ນ້ອງເດີມ ແລ້ວແຕ່ຊິຖາມນ້ອງເດັ່ນ. ໂດຍ. ຖ່າຍເລີຍເດີ. ໂດຍ. ນ້ອງເດັ່ນເຮັດຫຍັງ? ເຮັດອັນ ຮະ? ໂອ້. ສະບາຍດີເດີນ້ອງເດັ່ນ. ສະບາຍດີ ສະບາຍດີ. ນ້ອງເດັ່ນກໍເຮັດວຽກເນາະ ເນາະ. ກຳລັງເອົາອອກຕະປູມ້ຽນໄມ້. ເອົາອອກຕະປູ ເບິ່ງຕົວໃດເສັ້ນຕົວງາມກໍເອົາໄວ້ບ່ອນໜຶ່ງ ຕົວໃດເສັ້ນບໍ່ງາມກໍເອົາໄວ້ບ່ອນໜຶ່ງ ເສັ້ນບໍ່ງາມຕົວມັນເນົ່າແລ້ວໃຊ້ບໍ່ໄດ້ກໍຊິເຮັດຟືນດັງໄຟ ຕົວໃດງາມກໍປະໃຫ້ພໍ່ເຖົ້າ. ມືສັ່ນຍຶກໆ ຈັບກ້ອງ ຈັບກ້ອງບໍ່ນິ່ງ ກໍຂໍໂທດຂໍອະໄພນຳເດີ. ຍາວໂພດ. ລືມ. ພໍດີໄດ້ມາ ຄົນຕີຊ່າງຢູ່ບ້ານ ພໍດີເຫັນແຕ່ ບໍ່ມີບໍ່ນ້ອງເດີມ ບໍ່ມີບໍ່ຄົນຕີ? ບໍ່ ບໍ່ມີ. ຄົນຕີຊ່າງຄູນເດ້ ລາວຊິເປັນເຮືອນຢູ່ດອນຊາ ລືມ ພໍດີເຫັນ ແມ່ນລະ ແມ່ນບໍ່? ໜ້າຈະແມ່ນເນາະ. ບໍ່ຈັກ. ຊ່າງເຮັດເຮືອນໃຫ້ກັນ ມີຫຍັງໃຫ້ຊ່ອຍບໍ່? ໂຕໃດ? ນີ້ແຫຼະ ບໍ່ມີຫຍັງ ເກັບໄມ້ຊື່ໆ ເກັບໄມ້. ບໍ່ເປັນຊິປະຢູ່ໃສ ຫຼືຊິປະແບບນັ້ນເລີຍ ຕອນໃດເຂົາມາເອົາ ກໍຊິເຮັດເຮືອນໃຫ້ພໍ່ເຖົ້າ ແລ້ວເຂົາຈັ່ງມາເບິ່ງເອງ. ເອົາມາປົກ ຫຼືວ່າບໍ່ປົກກໍໄດ້ນະ ຊິບໍ່ເປັນຫຍັງດອກຕິ. ບໍ່ມີບ່ອນໄວ້. ນ້ອງເດີມບໍ່? ແຮ່ນ້ອງເດີມບໍ່? ທີ່ສັ່ງ ອີກນີ້. ໂດຍ. ລົດຫຍັງມາຖອກ ຮອນໄດບໍ່? ລົດຮອນໄດຕອນນັ້ນ. ຈະຖອກຢູ່ນີ້ແຫຼະ ຢູ່ນີ້ເນາະ. ໂດຍ. ເອົາໄມ້ມາໃຫ້ເດີກ່ອນ. ຂອບໃຈເດີ ເດີມຈັບກ້ອງໃຫ້. ໂດຍ. ສົມມຸດວ່າຮອນໄດເພິ່ນມາເນາະ ກໍມີແຕ່ຖອກບ່ອນນີ້ລະ. ແຕ່ວ່າໄຕມັນຢິໆ ຢ້ານມືສັ່ນ. ຄັນວ່າເພິ່ນມາສົ່ງສາຍ ບ່າວນົງໜ້າຈະຮູ້ຢູ່ ເພາະວ່າຖອກຢູ່ນີ້ກໍບໍ່ໄດ້ເດ້ ເພາະວ່າລົດເພິ່ນແລ່ນເຂົ້າແລ່ນອອກ ແມ່ນແຕ່ວ່າ. ໂດຍ ໂດຍ. ມີແຕ່ບ່ອນດຽວນີ້ ກໍໜ້າຈະໄດ້ຢູ່ ຢູ່ນີ້ເນາະ. ໂດຍ. ຢູ່ນີ້ ຢູ່ນີ້. ປະ ໂຕນີ້ຫ້ອງເດັກ ມ້ຽນ ມ້ຽນນີ້ບໍ່? ຈັກໜ້ອຍບໍ່ມີແນວເຮັດ ບ່າວຝົນກໍໄດ້ ໂຕນີ້ມ້ຽນນີ້ເນາະ. ແມ່ນ ໂດຍ. ເອົາໄປໝາກ ເອົາຕະປູອອກກໍໄດ້. ບ່ອນໃດ ໂອ້ ເບິ່ງ ໃຫ້ເບິ່ງເຮົາເຫັນນ້ອງເດີມ ເປັນຄືເຫັນເຮົາ. ສອງອ້າຍນ້ອງເນາະ ຊ່ອຍກັນເຮັດ ຊ່ອຍກັນສ້າງເນາະພີ່ນ້ອງ ຊ່ອຍຜູ້ລະເລັກລະນ້ອຍ ມັນກໍແລ້ວໄວ. ນ້ອງເດັ່ນຫັ້ນກໍເອົາໄປຖິ້ມ ແລ້ວກໍໄປດັງໄຟໂຕນັ້ນ ໂຕໃດທີ່ມັນໃຊ້ບໍ່ໄດ້ເນາະ ເອົາໄປດັງໄຟ. ອ້າຍແປງລົດວານນີ້ພໍດີສາມສີ່ເສັ້ນ ຢາງໄປງັດຢູ່ຫັ້ນ. ອອກເມືອແຕ່ນີ້ ຄິດວ່າຊິໄດ້ເມືອເລີຍ ສຸດທ້າຍກໍຄ່ຳຫັ້ນແຫຼະ. ຢາງຮົ່ວບໍ່? ແມ່ນ ປ່ຽນຢາງໃໝ່ໄປງັດອີກ ປ່ຽນອີກ ເສັ້ນທີສອງງັດອີກ ປ່ຽນເສັ້ນທີສາມອີກງັດ. ໄປຕຸດເລີຍນະ ບັດນີ້ຕັດປາລາ. ພໍດີເສັ້ນທີສີ່ ຊ່າງເພິ່ນມາງັດເສັ້ນໜຶ່ງ ຊ່າງເພິ່ນເອງງັດເສັ້ນໜຶ່ງ. ເພິ່ນໜ້າຈະບໍ່ໄດ້ໄລ່ ໂຕເພິ່ນງັດເອງ. ໂຕນີ້ເອົາໄວ້ດັງໄຟບໍ່ນີ້ ໂຕສັ້ນໆ? ໂດຍ ບໍ່ເປັນເສດຫຍັງໄວ້ ດັງໄຟແລ້ວນີ້. ໂດຍ. ດັງໄຟ ນ້ອງເດັ່ນຄົນດຸ ດີແລ້ວນ້ອງເດັ່ນມາ. ໂດຍ. ຄືອັນນີ້ແຫຼະ ບາງເທື່ອທີມງານມາບໍ່ທັນກໍພໍດີແລ້ວ ເກະກະແທ້ນີ້. ວານນີ້ບໍ່ເຈັບເມື່ອຈັກໂມງວານນີ້? ຳ. ຄຳ. ໂດຍ. ເພິ່ນເຮັດຫຍັງກິນຢູ່ນີ້? ໄຂ່ ທອດໄຂ່. ແຊບບໍ່? ແຊບ. ນ້ຳມັນຫຼາຍ ໃສ່ນ້ຳມັນຫຼາຍ. ອ້າຍຄົນຫຼໍ່ໃສ່ນ້ຳມັນຫຼາຍ. ກໍໝາກຫຸ່ງນີ້ຄືໃຫຍ່ແທ້. ຢູ່ບ້ານເຮົາບໍ່ເຫຼືອດອກຊ່ຳນີ້ ໃຜກໍມາຂໍລະ. ໝາກຫຸ່ງນ້ອງເດີມບໍ່? ໂດຍ. ແມ່ນບໍ່? ໂດຍ. ສະບາຍແລ້ວ ຢາກກິນຕຳ. ໃຜກໍມາເກັບ. ຫາກບໍ່ເບິດຈັກເທື່ອເນາະ. ມັນໝາກແຮງ ຕອນເຊົ້າກໍເກັບຕົວສຸກ ເຫັນໃຜກໍເອີ້ນມາກິນເດີ ມາກິນເດີ ເບິດເລີຍ. ຈະໄດ້ຮູ້ສຶກແນວໃດ ຊິໄດ້ເຮືອນຄົວເຮືອນໃໝ່? ຕື່ນເຕັ້ນລະ ດີໃຈແຮງ. ປ່ຽນເນາະ ນ້ອງເດີມຈາກໜ້າມືເປັນຫຼັງມື. ເພາະວ່າຕອນນັ້ນທາງນ້ອງເພິ່ນກະ ບ່າວຝົນກະຊິວ່າຮູ້ຈັກບໍ່ ກໍຮູ້ຈັກຢູ່ນ້ອງເພິ່ນ ແຕ່ວ່າກະ ບ່າວຝົນບໍ່ໄດ້ຖ່າຍຄລິບຕອນນັ້ນ ບໍ່ທັນໄດ້ເຮັດຄລິບ ບໍ່ທັນໄດ້ເຮັດຢູທູບ ເບິ່ງແຕ່ໃນຄລິບຫັ້ນແຫຼະ. ຍອມຮັບວ່າເບິ່ງ ເພາະວ່າຕອນນັ້ນທີມງານລາວໃຕ້ເຮົາກະບໍ່ໄດ້ເນັ້ນໃສ່ຄົນອື່ນເດ້ ເນັ້ນໃສ່ນ້ອງເດີມ. ໂດຍ. ຄັ້ງແລກນ້ອງສາລີກໍບໍ່ທັນໄດ້ຖ່າຍເດ້ຕອນນັ້ນ ນ້ອງຮານ ນ້ອງບອງບໍ່ທັນໄດ້ຖ່າຍຕອນນັ້ນ ຖືວ່ານ້ອງເດີມຫຼັງແລກ ທີ່ບ່າວຝົນເຫັນ. ຄືວ່າທີມງານ ຈັກຊິຖ່າຍຊິອັບເດດຫຍັງເນາະ. ກິນນ້ຳ. ໂດຍ ອ້າຍຄົນຫຼໍ່ໄປໃສມື້ນີ້? ຢູ່ເຮືອນ. ຢູ່ເຮືອນ. ໂດຍ. ນ້ອງຊິງກໍຢູ່ເຮືອນເນາະ. ໂດຍ. ບໍ່ໄດ້ມາຫຼິ້ນນຳບໍ່? ຕອນເຊົ້າມາຫຼິ້ນ ແຕ່ຕອນທ່ຽງ ຕອນນີ້ບໍ່. ເພິ່ນກໍມາຊ່ອຍຕະຫຼອດຢູ່ ເຫັນເລີຍໆ ອ້າຍຄົນຫຼໍ່ກໍໄດ້ ອ້າຍເອດ ຫຼືວ່າອ້າຍໝາກ ບ້ານເຮົາເຂົາເອີ້ນອ້າຍໝາກ. ຈັກບໍ່ໝາກ? ບໍ່ ພີ່ນາກ ພີ່ໝາກບໍ່? ບໍ່ ໝາກຄົນບ້ານເຮົາ. ບໍ່. ພໍດີຕຽງລົງມາຈົ້ານະ ໂອ້ ເຫັນເຮືອນໃໝ່ນ້ອງເດີມ ເຮືອນເກົ່ານີ້ບໍ່ເຫັນລະ. ເອົ້າ ໄປໃສລະເຮືອນຄົວ ເຮືອນຫຼັງເກົ່າ. ດີບໍ່ດີຈະໄດ້ເຮືອນຄົວງາມກວ່າເຮືອນອັນນີ້ອີກ ເຮືອນນອນນະ. ພໍດີປ່ຽນເຮັດອັນນີ້ເຮືອນຄົວ ໄປນອນຢູ່ເຮືອນຄົວເລີຍ. ມັນງາມເດ້ ບາງເທື່ອເພິ່ນຊິປູເປັນອັນນີ້ ເປັນປູນ ເພິ່ນຊິເທ. ກິນນ້ຳກິນໃນເດີນ້ອງເດັ່ນ ກິນແລັກຕາຊອຍ ບໍ່ເຂົ້າກັນດອກ ກິນຕອນຮ້ອນໄປກິນນົມເປັບຊີພຸ້ນ. ບັນປະລັງກໍເອຕົດ ກິນຢາແລະຍັງໄງ? ອີຫຍັງຫັ້ນ? ໂຕນ້ອງເພິ່ນເອົາອອກຫັ້ນແມ່ນອີສັງ? ກໍເຫື່ອໄປລະ. ມາຫັ້ນຕົກ ມາເຮັດອີຫຍັງຕັກ ອາຍຸເນັກນີ້ ຕິກໍມາ ບໍ່ມີຫຍັງ. ກະລຶງອອສ. ໂຕນີ້ປອກ ອັນນີ້ປອກໃນເຫຼືອບໍ່? ເຫຼືອ. ປອກຫ້ອງນ້ຳນີ້ບໍ່? ໂດຍ. ຈັກປອກເພິ່ນໃສ່ຫ້ອງນ້ຳນີ້? ສີ່. ສີ່ກັບອັນນີ້ຫ້າ. ໂດຍ. ເລິກເນາະ. ໂດຍ. ເຫັນຢູ່ອ້າຍຄົນຫຼໍ່ຂຸດ ແມ່ນບໍ່? ໂດຍ. ເຫັນຄລິບວ່າເຈັບ. ບັນປະບັນຕາກັງອາວີຣ ສັ່ງໄມ້ຢູ່ ບໍ່ແມ່ນ ສັ່ງໄມ້ກັນສັ່ນຢູ່ ບ່າວຝົນ. ຂອບອົກຂອບໃຈທາງອ້າຍຄອນເພິ່ນ ທີ່ວ່າໄດ້ເອົາເງິນໃຫ້ບ່າວຝົນເນາະ ໄປຊື້ໄມ້ກັນສັ່ນ. ທຳອິດບ່າວຝົນວ່າຊິຊື້ໄມ້ ໄມ້ທີ່ບ່າວຝົນໃຊ້ປັດຈຸບັນນີ້ ແຕ່ວ່າທາງແມ່ພິມເພິ່ນໄດ້ຊື້ມາແລ້ວແຕ່ຝັ່ງໄທພຸ້ນ ແລ້ວກະບ່າວຝົນກໍເລີຍໄດ້ໄມ້ ແລ້ວກໍເລີຍປ່ຽນເອົາເປັນໄມ້ເນາະ ໄມ້ກັນສັ່ນ. ໄມ້ອັນນີ້ຈະເປັນໄມ້ຂອງແມ່ພິມເນາະ ແລ້ວກໍໄມ້ກັນສັ່ນເປັນໄມ້ຂອງໄອຄອນ ພຸດທະໄກສອນພຸ້ນ ຢູ່ຕ່າງປະເທດ. ແຕ່ວ່າຕອນນີ້ກໍກຳລັງສັ່ງ ກຳລັງສົ່ງມາ ປະມານອີກ 3-4 ມື້ໜ້າຈະຮອດຢູ່. ດີໃຈນຳເດີ. ໂດຍ FC ເບິ່ງຈັ່ງບໍ່ວຽນຫົວ ເພາະວ່າເຫັນບ່າວຝົນກໍເຫັນຄອມເມັນຫຼາຍຄອມເມັນຢູ່ ເພິ່ນວ່າວິນຫົວ ບ່າວຝົນແມ່ເບິ່ງວິນຫົວເລີຍ ເພິ່ນວ່າ. ອີກບໍ່ດົນ ອົດທົນເບິ່ງໄປກ່ອນເນາະ ຈັກໜ້ອຍກໍໄດ້ໄມ້ລະ. ຫວັງວ່າໄດ້ໄມ້ລະ ຄລິບໜ້າຈະມາດຕະຖານຢູ່ ບໍ່ສັ່ນ. ຕົວນີ້ເອົາໄວ້ພຸ້ນເລີຍບໍ່ນີ້? ນີ້ ເອົາໄວ້ໃສ? ໜັກໃດ໋. ຄັກເດ້ໄມ້ອັນນີ້ ໄມ້ແກ່ນ ມັນໜັກ. ທີ່ຈິງຫັ້ນບ່າວຝົນຊິອອກມາແຕ່ເຊົ້າພຸ້ນແຫຼະ ຈັ່ງໃດກໍຂໍໂທດຂໍອະໄພ FC ແລ້ວກໍຜູ້ໃຫຍ່ໃຈບຸນເນາະ ເພາະວ່າທີ່ຈິງບ່າວຝົນຊິອອກມາແຕ່ເຊົ້າ ແຕ່ວ່າບໍ່ມີລົດ ແມ່ນອື່ນ ບໍ່ມີລົດເນາະ ເພາະວ່າທາງນ້ອງ ນ້ອງໆເພິ່ນກໍໄປໂຮງຮຽນ ຈັກໄປໂຮງຮຽນ ຈັກໄປໃສ ແລ້ວລົດຈັກກໍລົດຈັກນ້ອງໆເພິ່ນ ທີ່ວ່າບ່າວຝົນກໍບໍ່ມີລົດຂອງຕົວເອງ ແລ້ວກໍລົດໃຫຍ່ ພໍດີມື້ນີ້ພໍ່ເພິ່ນອາໄສໄປວຽກ ພໍດີເຫັນທາງແມ່ໆ ແມ່ພິມ ແມ່ເພັນ ເພິ່ນໄດ້ແຊັດມາຫາຢູ່ ໃຫ້ໄປຫານ້ອງເດີມ ແຕ່ວ່າຄືບ່າວຝົນເວົ້ານະ ຂໍໂທດຂໍອະໄພ ຖ້າແບບ ເພາະວ່າບ່າວຝົນກໍມາຊ້ານະ ວານນີ້ຄືກັນມາຊ້າ ມື້ນີ້ກໍມາຊ້າອີກ ເພາະວ່າຖ້າລົດຫັ້ນລະ ເພາະວ່າລົດສ່ວນລວມ ພໍ່ເພິ່ນເອົາໄປແດ່ ພໍ່ເພິ່ນໄປວຽກກໍຈຳເປັນແລ້ວຕ້ອງໄດ້ຖ້າເພິ່ນຢູ່ຫັ້ນອີກ. ທີ່ຈິງເຮົາຢາກມາແຕ່ເຊົ້ານະ. ໂອ້ຍ ຖືກປາກ. ຈຳລະສອງ. ໂອ້ ຄືຊິບໍ່ມີແນວໃສ່ແລ້ວເນາະ ນ້ອງເດັ່ນ ອັນ ຄັນບໍ່ມີແລ້ວ ບ່າວຝົນກໍຊິເອົາເມືອເນາະ ເພາະວ່າມື້ວານນີ້ບ່າວຝົນໄດ້ຢືມຄ້ອນຕີຊ່າງເພິ່ນ ເພາະວ່າທາງຊ່າງເພິ່ນກໍໄດ້ເຮັດເຮືອນຄືກັນເນາະ ແຕ່ວ່າວານນີ້ບ່າວຝົນລືມເອົາເມືອ ແລ້ວກໍມາມື້ນີ້ບ່າວຝົນກໍຊິເອົາເມືອໃຫ້ເພິ່ນ ຢ້ານວ່າເພິ່ນຢາກໃສ່ວຽກໃສ່ງານເນາະພີ່ນ້ອງ. ຊ່າງຄູນ ຄ້ອນຕີຊ່າງຄູນ ຊ່າງເຮັດເຮືອນນ້ອງຮານທຳອິດຫັ້ນລະ. ມາດູ ຮຽບຮ້ອຍນະພີ່ນ້ອງ. ມີອັນໃດອີກ ເຮັດອັນໃດອີກນ້ອງເດີມ? ເບິດ ເບິດລະ ເບິດ. ຄັນວ່າແຮ່ຊາຍມາກໍມີແຕ່ອ້າຍນົງລະ ເພາະວ່າທາງອ້າຍເພິ່ນກໍໄດ້ທັກຫານ້ອງຢູ່. ໂດຍ ໂດຍ. ເພິ່ນຊິຮູ້ຢູ່ດອກວາງບ່ອນໃດ ແຕ່ບໍ່ໃຫ້ວາງອັນນີ້ ບໍ່ໃຫ້ປະບ່ອນເສັ້ນທາງຫັ້ນນະ. ໂດຍ. ພໍແລ້ວ ແຖວນີ້ບໍ່ເປັນຫຍັງ ເພາະລົດເພິ່ນແລ່ນໄປແລ່ນມາເດ້. ເກັບຕະປູກ່ອນ. ໂດຍ ໂດຍ. ຕົວນີ້ຈູດ ຈູດ ຕົວນີ້ຍັດໃສ່ກະສອບເອົາໄວ້ດັງ. ຫາເຫຼັກຕະປູນະທາງນອກຫັ້ນເດ້ ເດ້ ຫັ້ນແມ່ນບໍ່? ໃຊ່ ບໍ່ແມ່ນບໍ່? ຕະປູຢ້ານຖືກຢຽບນະພີ່ນ້ອງ ອັນຕະລາຍ ເຂົາມ້ຽງຢູ່. ຖືວ່າຊະ ໄມ້ທີ່ວ່າຍັງສາມາດໃຊ້ໄດ້ພຸ້ນ ກອງໄວ້ຢູ່ພຸ້ນເນາະພີ່ນ້ອງ. ມື້ໃດທີ່ວ່າຈະເລີ່ມສ້າງບ້ານພໍ່ເຖົ້າ ຄັນວ່າເປັນໄປໄດ້ກະຊິມາເອົາ. ຕອນແລງຈູດ ຕອນເຊົ້າກະລູກອະນາໄມຈູດ. ເບິດຊ່ຳນີ້ແຫຼະ. ຕອນແລງໃຫ້ມັນລາມເລີຍ. ມັນລາມ ມັນໄໝ້ເບິດນະ. ມື້ໃດນ້ອງເດັ່ນເມືອພຸ້ນ ເຮັດວຽກຕໍ່ ຫຼືວ່າຊິມາຢູ່ເລີຍວະ? ຄືກັນ ຍັງບໍ່ຮູ້ຄືກັນ. ແລ້ວແຕ່ເບິ່ງຄວາມເປັນຈິງເນາະ. ໂດຍ. ຄລິບຍາວເລີຍນ້ອງເດີມ. ໂດຍ. ແດດເດ້ ບໍ່ເຫັນໜ້າຊ້ຳ. ໄປຢູ່ ມັນແດດ. ຊິໃຫ້ນ້ອງເດັ່ນກິນ. ໂອເຄ ພີ່ນ້ອງ ຖືວ່າຮຽບຮ້ອຍແລ້ວ. ບ່າວຝົນກໍບໍ່ໄດ້ເຮັດຫຍັງຫຼາຍດອກ ຍໍອັນນີ້ສອງສາມທ່ອນຊື່ໆ. ຖືວ່ານ້ອງເດີມກໍຊິເລີ່ມ ຊ່າງເພິ່ນບອກຢູ່ວ່າຊິເລີ່ມເຮັດມື້ໃດ? ບໍ່ທັນບອກເນາະ. ມີແຕ່ວ່າເພິ່ນມາມື້ໃດກໍເຫັນ ເພາະວ່າບາງເທື່ອເພິ່ນກໍບໍ່ທັນ ຍັງຄາວຽກນະ ທາງຊ່າງເພິ່ນກໍບໍ່ຕິແລ້ວ ຄ່ອຍເປັນຄ່ອຍໄປ. ເອົາ ໂອເຄ ນ້ອງເດີມ ມີແຕ່ຝາກຂອບອົກຂອບໃຈແມ່ໆເພິ່ນ. ໂດຍ ກະຂອບບຸນຂອບຄຸນເດີແມ່ໆທຸກໆຄົນເດີ ທີ່ຮັກແພງເອັນດູນ້ອງເດີມ. ກໍຂໍໃຫ້ສຸຂະພາບແຂງແຮງ ແຂງແຮງ ຢ່າເຈັບຢ່າຈົນ ໃຫ້ລ່ຳໆລວຍໆ ໃຫ້ອາຍຸໝັ້ນຂວັນຍືນ ໄປໃສມາໃສກໍຂໍໃຫ້ມີຄົນຮັກຄົນຫອມ ໃຫ້ມີຄວາມສຸກ ທັງຄອບຄົວແມ່ໆທຸກໆຄົນເດີ ແລະ ທາງອ້າຍຝົນນຳ. ໂດຍ. ຂໍໃຫ້ປາດຖະໜາສິ່ງໃດໄດ້ສິ່ງນັ້ນດັ່ງສົມປາດຖະໜາເດີ. ສາທຸ. ໂດຍ. ຂອບອົກຂອບໃຈຫຼາຍໆ ທາງອ້າຍຝົນນຳເດີ ທີ່ຊື້ເຫຼັກຕາຊອຍໃຫ້ນ້ອງເດີມໄດ້ກິນ. ໂດຍ ໂດຍ. ໂອເຄ ພີ່ນ້ອງ ຖືວ່າອະນາໄມ ຫຼືວ່າກຽມສະຖານທີ່ຂອງນ້ອງເດີມກໍໜ້າຈະລຽບຮ້ອຍ ແລ້ວກໍມີແຕ່ວ່າຖ້າທາງພຸ້ນແຫຼະ ທາງຮ້ານ ທາງເຈົ້າຂອງດິນຊາຍດິນບລັອກ ຫຼືວ່າເຫຼັກມາສົ່ງເນາະ. ແຕ່ວ່າບ່າວຝົນກໍບໍ່ຮູ້ວ່າເພິ່ນຊິມາສົ່ງປະມານຈັກໂມງ ເພາະວ່າທາງອ້າຍນົງເພິ່ນດຳເນີນງານອັນນີ້ເນາະ. ເພິ່ນໄດ້ໄປຊື້ເຫຼັກຊື້ຫຍັງ ເພາະວ່າທາງອ້າຍນົງເພິ່ນກໍຖືວ່າເປັນອ້າຍຜູ້ໜຶ່ງເນາະ ທີ່ວ່າຮູ້ ທີ່ວ່າບ່າວຝົນກໍບໍ່ຮູ້ວ່າມັນຕ້ອງໄດ້ຊື້ ຕ້ອງໄດ້ສັ່ງອີ່ຫຍັງແດ່ ແລ້ວກໍອ້າຍເພິ່ນກໍຈັດການເນາະ. ຖືວ່າຕອນນີ້ກໍລຽບຮ້ອຍແລ້ວ ທາງຫຼັງນີ້ກໍມີແຕ່ເລີ່ມ ທາງຊ່າງເພິ່ນຊິນັດໝາຍມື້ໃດຈະເລີ່ມເຮັດວຽກ ກໍມີແຕ່ວ່າຖ້າ FC ຜູ້ໃຫຍ່ໃຈບຸນລຸ້ນເບິ່ງພ້ອມກັນເນາະ ຫຼືວ່າຕິດຕາມໄປພ້ອມກັນກັບທີມງານສາຍບຸນລາວໃຕ້ທຸກຄົນເນາະ. ແລ້ວກໍທາງທີມງານເຮົາກໍຈະມາອັບເດດທາງບ້ານນ້ອງເດີມແຕ່ລະມື້ເນາະ ບໍ່ວ່າຈະເບິດທຸກຄົນຫັ້ນແຫຼະ. ບາງເທື່ອບ່າວຝົນບໍ່ທັນກໍໄປເບິ່ງທາງຊ່ອງທີມງານສາຍບຸນແຕ່ລະຄົນ. ບາງເທື່ອສົມມຸດວ່າບ່າວເຈັບບໍ່ທັນ ບາງເທື່ອບ່າວຝົນກໍໄດ້ມາເນາະ ປ່ຽນກັນຢູ່ຫັ້ນແຫຼະ. ຄືວ່າແຫຼະ ຄືບ່າວເຈັບກໍພຸ້ນແຫຼະ ໄປເຮັດບ້ານນ້ອງໃໝ່ບໍ່ ເປັນຕົ້ນເນາະ ພີ່ນ້ອງເນາະ. ເອົ້າ ກ່ອນອື່ນໝົດ ບ່າວຝົນກໍຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານທີ່ເຂົ້າມາເບິ່ງ ມາຕິດຕາມຮັບຊົມຊ່ອງຂອງບ່າວຝົນແຕ່ຕົ້ນຈົນຈົບເນາະ. ບ່າວຝົນຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ FC ທຸກທ່ານ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ສຸຂະພາບແຂງແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສົມດັ່ງປາດຖະໜາເນາະ. ແລະກະຂອບອົກຂອບໃຈທາງແມ່ໆເພິ່ນເນາະ ທີ່ວ່າໄດ້ເມດຕາສົງສານ ໄດ້ເອັນດູທາງນ້ອງເດີມເພິ່ນ ແລ້ວກະ ເພາະວ່ານັບຕັ້ງແຕ່ເຮືອນທີ່ວ່ານ້ອງເດີມຢູ່ປັດຈຸບັນນີ້ ແລ້ວກະທາງແມ່ໆເພິ່ນກະເຮັດຫ້ອງນ້ຳເປັນຫຼັງທີສອງ ແລ້ວກະ ສາຍ ພົນ ໂດຍ ບໍ່ຕິດຢອກກັນລົດໃໝ່ດອກ ບໍ່ຕ້ອງເຕົ້າ ໂອ້ ບໍ່ເປັນຫຍັງ. ແລ້ວກະຫຼັງທີສາມເນາະ ປັດຈຸບັນນີ້ທາງແມ່ໆເພິ່ນກະຈະເຮັດເຮືອນຄົວໃຫ້ນ້ອງເດີມເນາະ. ບ່າວຝົນກະຂອບອົກຂອບໃຈແທນນ້ອງເພິ່ນ ນ້ອງເດີມ ນ້ອງເດັ່ນເນາະ. ຂອບອົກຂອບໃຈທາງແມ່ໆເພິ່ນເນາະ ທີ່ວ່າໄດ້ໃຫ້ການຊ່ວຍເຫຼືອຕັ້ງແຕ່ຕົ້ນຈົນຮອດປັດຈຸບັນເນາະ. ຂໍໃຫ້ແມ່ໆຈົ່ງມີແຕ່ຄວາມສຸກຄວາມຈະເລີນ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີເດີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງການປາດຖະໜາ. ໄປໃສມາໃສ ຫຼືວ່າເຮັດທຸລະກິດການງານອັນໃດ ຂໍໃຫ້ລາບໃຫ້ລື່ນ ປະສົບສຳເລັດໃນທີ່ການງານ. ແລ້ວກໍຂອບອົກຂອບໃຈທີ່ວ່າໃຫ້ບ່າວຝົນມີສ່ວນຮ່ວມໃນການເຮັດບຸນແຕ່ລະເທື່ອເນາະ. ແລ້ວກະປັດຈຸບັນນີ້ກະຂອບອົກຂອບໃຈທີ່ວ່າທາງແມ່ໆເພິ່ນໄດ້ມອບໝາຍໃຫ້ບ່າວຝົນມີສ່ວນຮ່ວມໃນການເຮັດເຮືອນຄົວນ້ອງເດີມເນາະ ເປັນຫຼັງທີສອງແລ້ວ. ຖືວ່າເຮືອນນ້ອງຮານກະເປັນຫຼັງທີໜຶ່ງ ແລ້ວກະນ້ອງເດີມເປັນຫຼັງທີສອງຂອງບ່າວຝົນເນາະ ພີ່ນ້ອງເນາະ. ໂອເຄ ພີ່ນ້ອງ ບ່າວຝົນກະຊິຂໍຈົບຄລິບພຽງເທົ່ານີ້ເນາະ. ພໍ້ກັນຄລິບໜ້າ ສຳລັບຄລິບນີ້ ບ່າວຝົນຂໍກ່າວວ່າສະບາຍດີເດີ ບາຍບາຍ.